ແມ່ໃຫຍ່ສົມມາແຕ່ເມືອງທ່າແຂກ. ອັນນີ້ແຫຼະເຈົ້າພາບກອງກະຖິນ ເຈົ້າພາບຫໍທະມາດ ເພິ່ນມາພ້ອມລູກພ້ອມຫຼານ. ວັດວາອາຮາມບ້ານກຸດຈັບ ເພິ່ນກະມີໄດ້ປະມີໄດ້ລະ. ແມ່ໃຫຍ່ສົມ ເມືອງທ່າແຂກ ມູນເຊື້ອ ບ້ານກຸດຈັບ ທີ່ເພິ່ນສ້າງກອງກະຖິນຫໍທະມາດງາມໆ ເນີວັດຫໍແຈກ ບ້ານກຸດຈັບ ນີ້ກະແມ່ນຂອງເພິ່ນນີ້ແຫຼະ. ເພິ່ນພາລູກພາຫຼານມາປີນີ້ຫາ. ອາຍຸເທົ່າໃດລະແມ່ໃຫຍ່? ອາຍຸເຈົ້າເທົ່າໃດລະ? 88. ໂອ້ ໜ້າຕາພັດຍັງສົດໃສເນາະ. ນີ້ແຫຼະ ອັນຜູ້ມີບຸນ. ຕາກແດດ ເອົາ ອົດເອົາ ມີໄດ້ເອາະເສື້ອແດດເຖິງແລ້ວກະ ເປັນເງິນແລະ ອັນເງິນໃສ່ບາດສະຫວັນ. ສິດນ້ຳມົນນະແມ່ພະອາຈານ. ອອກຄວາມເຫັນ. ອັນນີ້ນະ ນີ້ນະ ຢາກໃຫ້ຜ້າຊອງສີແດງ. ມັນຍັງດີຂຶ້ນ. ແດງກັບເຫຼືອງເນາະ. ມາຊ່ວຍ ແຕ່ວ່າເອົາກອງກະຖິນມາ ອັນນີ້ກອງໜຶ່ງ ຫໍທະມາດ ສາທຸ ເຫັນດີ ເຫັນດີ. ໂອ້ຍ ເຫັນເຈົ້າພາບໃຫຍ່ເພິ່ນມາກະດີເຈີໄດ໋ ພວກຂະນ້ອຍກະດີ. ອາຍຸເພິ່ນ 88 ເດີ. ນ້ຳເຢັນບໍ່? ຕ້ອງເອົາ ອັນລຸງເລັກມີເງິນໄປເບິ່ງ ນ້ຳເຢັນບໍ່ ຫຼືເສື້ອບາດກໍຈະກິນບໍ່ນ້ຳ? ຢູ່ໃນກະຕິກນີ້ເດີ. ແລ້ວຈັ່ງອັນແມ່ແສງພາເພິ່ນເສື້ອບາດ ຈັ່ງຂຶ້ນໄປເອົາ. ແມ່ແຫຼມກໍຕີຄ້ອງ. ໂອ້ຍ ໄດ້ຍິນແຕ່ສຽງປາກ ໃຫຍ່ ຂ້ອຍກໍລູກເຂີຍເຖົ້າຄຳຫັ້ນແຫຼະ. ແມ່ບ່າວຝຣັ່ງຫັ້ນແຫຼະ. ໂດຍ ຢູ່ ນີ້ຢູ່ອັນນັ້ນນະ ຢູ່ຜູ້ດຽວ. ມັກເອົາອາມາຢູ່ນຳ. ຕະກີ້ເພິ່ນກໍຢູ່ທ່າແຂກກັບຍ່າຂະນ້ອຍ ຍ່າຄຳພອນຂະນ້ອຍກໍຢູ່ນຳເພິກດຽວກັບເພິ່ນນີ້ແຫຼະ. ຕາຍ ຕາຍແລ້ວ ບັດນີ້ອາວຕາຍ ແລ້ວແມ່ລາວຂ້ອຍເອົາມາຢູ່ນຳ. ດຽວນີ້ຫະ ຄືສອງນ້ອງນີ້ລະ ຜູກແຂນ ຜູກແຂນ. ຄືສອງ ດຽວຈັກໜ້ອຍຈະໃຫ້ແມ່ແສງຂຶ້ນໄປເອົາຄັນກົດໃຫຍ່ ແດດໄລ່ພະອາຈານແລ້ວ ຜູ້ຕີຄ້ອງ. ຂຶ້ນເອົາຄັນກົດໃຫຍ່ແມ່ແສງ. ເຈົ້າທຳບຸນມາຫຼາຍແລ້ວ ກໍມີແຕ່ບຸນກັບບຸນ. ບຸນຄ້ຳນຳຢູ່ ຢູ່ນຳລູກນຳຫຼານໄປເປັນຮົ່ມໂພຮົ່ມໄຊໄດ໋. ໂພເງິນໂພຄຳລະເຈົ້າຫາ. ປີໜ້າປີໃນກໍມາເຫັນເງິນເກົ່າ. ປີຕໍ່ໄປກໍມາເຫັນເງິນເກົ່າ. ນີ້ແມ່ອອດເພິ່ນກໍມາແລ້ວ. ໂອ້ຍ ງານມາຍື່ນຂໍບຸນຂໍຄຸນ ເອົາມາຂໍຫົດຂໍສົ່ງເພິ່ນແດ່ ເອົານ້ຳສະອາດນີ້ລະຫົດນີ້ ເອົາເພິ່ນມາຕົ້ມ ໃສ່ບາດກ່ອນ ໃສ່ບາດ ລາວລະໃສ່ບາດກ່ອນ. ເພິ່ນໃສ່ບາດສະຫວັນ ບາດສະຫວັນກັບເຈົ້າພາບກະພໍ່ໃຫຍ່ອິນປອງ ຢູ່ອັນແຕ່ສະຫະລັດອາເມລິກາພຸ້ນແຫຼະ. ອັນນີ້ລະເຈົ້າພາບຫໍກະຖິນ ເຈົ້າພາບໃຫຍ່. ກຳ ກຳ ເຊັ່ນນີ້ກຳເອົາ ກຳເອົາເງິນນະ ກຳໜຶ່ງ. ໄດ້ຢູ່ບໍ່? ຂ້ອຍລະປະຄອງໄປເດີ ປະຄອງເອົາບຸນມາໃຫ້ເດີ. ໄດ້ໃບທີເທົ່າໃດບັກຫຼ້າ? 18. ອໍ.